ຄົນທີ່ແບບຈ້າງເຮົານະ ຈ້າງງານເຮົາ. ແມ່ນ. ຂອບຄຸນນາຍຈ້າງຄົນໄທຫັ້ນແຫຼະ. ແມ່ນ ເຮົາກໍບໍ່ໄດ້ລືມບຸນພໍ່ບຸນຄຸນເພິ່ນ. ແມ່ນ. ເຮົາກໍບໍ່ໄດ້ດູຖູກ. ຖ້າໄມ່ມີປະເທດໄທນີ້ ຈັກຊິໄປທຳງານຢູ່ເຊີເນາະ. ອັນນີ້ ກໍຊິໄດ້ເລ່ລ່ອນແຖວບ້ານນີ້ແຫຼະ. ແມ່ນ ແມ່ນ. ຄືຊິໄມ່ມີແບບວ່າເງິນໄດ້ສົ່ງໃຫ້ລູກ ໃຫ້ພໍ່ໃຫ້ແມ່ ແລ້ວກະແບບໂຕເອງ. ຂອບຄຸນມາກ. ຊ່ອງຢູທູບນະ ຊື່ແມ່ລ້ຽງດ່ຽວແຊນແນວ. ປົກກະຕິ ພາສາໄທ ພາສາໄທ. ຮະ? ປົກກະຕິເຮົາໄປເບິ່ງຢູ່. ອໍ. ເຫັນເຮົາໄປສົ່ງເຫັນ. ຊ່ວງນີ້ໄມ່ຄ່ອຍລົງຄລິບປານໃດເດ້ ໄປອັນ ວ່າແລ້ວກະເຮັດວຽກເຮັດງານ ໄປໄຮ່ໄປນາ ແລ້ວກະບໍ່ໄດ້ຮອດເວລາທີ່ຖ່າຍຄລິບ. ແມ່ນ ເອື້ອຍແມງເນາະ. ສະບາຍດີເອັຟຊີແດ່ ບັກລອຍ. ສະບາຍດີ. ອັນນີ້ລູກຊາຍບໍ່? ເອີ ລູກຊາຍ. ລູກຊາຍກັບແມ່ ແມ່ເພິ່ນຈະງາມໄປລອຍຢູ່ບັດນີ້. ມີຈະຄືກັນປານເລີ. ຄືໃຜ ຕະກີ້. ຫາກະມາແຕ່ກຸງເທບບໍ່ເອີຍ? ເປັນແນວເລີ? ຢູ່ບ້ານເຮົາກັບຢູ່ກຸງເທບນະ. ຢູ່ກຸງເທບມັນກະມ່ວນກວ່າ ບ້ານເຮົາມັນກະ ສ່ຳບ້ານເຮົາ. ມີປານໃດ ມັນກະຢູ່ໄດ້ຢູ່ ແຕ່ມັນກະເນາະ ແບບວ່າເຮົາກະມີເງິນມີຄຳ ເຄີຍຫາເງິນມາຢູ່ບ້ານ ແບບນີ້ນະ. ມັນກະສ່ຳເຮົາຫາເງິນກໍໄດ້ເນາະ. ຢູ່ກຸງເທບນະ ໄປເຮັດງານຢູ່ແຖວເລີ? ແຖວລາດພ້າວ. ແຖວລາດພ້າວ. ໂອ້ ເຄີຍໄປຢູ່ແຖວລາດພ້າວ. ໄປບໍ່? ເຄີຍໄປອັນທ່ຽວ ໄປຖ່າຍຄລິບກັບເຂົາ ອ້າຍໂບ ອ້າຍນັ້ນຢູ່. ບໍ່ເຫັນໄປກັບ ເຮັດງານເພິ່ນ ງານຮ້ານອາຫານ. ໂອ້ ເຮັດງານຮ້ານອາຫານ. ຂໍຖາມແດ່ເດີ ເພິ່ນໃຫ້ຄ່າແຮງວັນເທົ່າໃດ? 550. ໂອ້ 550 ກໍຖືວ່າໄດ້ຫຼາຍ. ແຕ່ຢູ່ເອງກິນເອງ. ອໍ ຢູ່ເອງກິນເອງ ເຊົ່າຫ້ອງຢູ່ເອງ. ເຈົ້າ ເຈົ້າ. ເຊົ່າຫ້ອງຢູ່ເອງ. 550 ກໍຖືວ່າໄດ້ຄ່າແຮງຂັ້ນສູງ ສູງຢູ່. ທີ່ຈິງກໍຈະໄດ້ຫຼາຍກວ່າ. ໄປເຮັດແຕ່ເຫິງແລ້ວບໍ່? ທຳງານຢູ່ຫັ້ນນະ. ໂອ້ 3 ປີປາຍ. 3 ປີປາຍ. ໂອ້ ເພິ່ນກໍເຮັດບັດເອັມໂອຢູໃຫ້. ແມ່ນ. ບັດເອັມໂອຢູນັ້ນຈັກປີບໍ່ ຍັງເບິດອາຍຸຫັ້ນ? 2 ປີ. 2 ປີ 2 ປີແລ້ວໄປເຮັດເທື່ອໜຶ່ງບໍ່ ຫຼືວ່າຈັ່ງແນວເລີ? 2 ປີໝົດ ເຮົາກໍໄປຕໍ່ອີກ 2 ປີ ແລ້ວ ກໍໄປຕໍ່ຢູ່ໃສ? ໄປຕໍ່ຢູ່ພຸ້ນແຫຼະ ວຽງ ແຖວອັນວຽງຈັນເດ້ ແຖວ ອໍ ດ່ານອີ່ຫຍັງເຂົາເອີ້ນ ດ່ານຫຍັງ? ດ່ານໜອງຄາຍບໍ່? ເອີ ແຖວພຸ້ນແຫຼະ. ອໍ 2 ປີແລ້ວໄປຕໍ່ຢູ່ວຽງຈັນ. ໄປຕໍ່ອັນອີກ 2 ປີບໍ່? ແລ້ວກໍໄປຕໍ່ອີກ 2 ປີ ແລ້ວກໍໝົດແລ້ວເຮົາກໍໄປເຮັດໃໝ່. ອໍ ລວມແລ້ວກໍຄືເປັນ 2 ປີ 4 ປີ. 4 ປີ 2 ປີໝົດນີ້ເຮົາກໍໄປຕໍ່ ໄປຕໍ່ມາກໍໄປ 2 ປີອີກ 2 ປີໝົດເຮົາກໍໄປເຮັດໃໝ່ອີກ. ເຈົ້າ ເຈົ້າ ແບບນີ້ເນາະ ກໍຢາກຂໍຖາມເອື້ອຍເພິ່ນເປັນຄວາມຮູ້ແດ່ ເພາະວ່າເອື້ອຍເພິ່ນກໍໄປທຳງານດົນຫັ້ນນະ. ດົນເຕີບຢູ່. ສາວຜູ້ໄທໄປພັດໄປແປັບດຽວໜຶ່ງ ປະມານ 3-4 ເດືອນ. ກໍໄປກະຢູ່. ເປັນແນວເລີ ໄປເຮັດບ້ານເພິ່ນນະ ສະດວກສະບາຍບໍ່? ຢູ່ພຸ້ນບໍ່? ແມ່ນ ຢູ່ເມືອງໄທ. ໂອ້ ຢູ່ພຸ້ນກໍສະດວກສະບາຍ ຢູ່ທີ່ເຮົາມັນກະບໍ່ປານໃດ. ຢູ່ພຸ້ນມັນກະ ເຮົາຊິເຮັດຫຍັງມັນກະສະບາຍທຸກຢ່າງຫັ້ນນະ. ແມ່ນ ແມ່ນ. ຢູ່ພີ້ມັນກະຄືວ່າແຫຼະ ມັນຊົນນະບົດເຮົາເນາະ ມັນກະສ່ຳນີ້ແຫຼະ. ມີໄດ້ຮອດແບບວ່າງານກະ ເງິນເດືອນກະໜ້ອຍເນາະ ບັດແລ້ວກະຢູ່ບ້ານເຮົານະ ເງິນເດືອນມີພໍຢູ່ພໍກິນ. ລູກຊາຍບໍ່ອັນນີ້? ລູກຊາຍ. ລູກຊາຍຄົນຫຼໍ່. ແຕ່ວ່າເພິ່ນໄປຖາມພໍ່ໃຫຍ່ເພິ່ນວ່າ ອັນ ເຫັນແຕ່ເຂົາເວົ້າຫັ້ນນະ. ເອີ ແບບ ພໍ່ໃຫຍ່ລະວ່າ ມີແມ່ນເປັນລູກພໍ່ເພິ່ນ. ອໍ ໃຫ້ເງິນຊື້ຂະໜົມໃຫ້ຫຼານ ກໍຫຼານຊາວໄກນານີ້ແຫຼະເນາະ. ຂອດມາໃຫ້ໝົດ ຂອດມາໃຫ້ໝົດ. ແມ່ນເພິ່ນ ເອີ ຂອບຄຸນເດີ ເອີ ເພິ່ນໄດ້ຫຼາຍເຕີບ. ໂອ້ ໄດ້ເບີ 20 ບາດພຸ້ນນະ. ແລະມື້ເລີລະຊິໄປທຳງານຢູ່ພຸ້ນນະເອີຍ? ວ່າປະມານອາທິດໜຶ່ງ. ອໍ ຊິໄປນຳຫຼັງເພິ່ນນັ້ນ. ໄປປະມານອາທິດໜຶ່ງ. ໄປວັນທີເທົ່າເລີ? ວັນທີ 16 ນະ ຈະໄປພ້ອມ. ຊິໄປພ້ອມບໍ່? ໂອ້ ໄກໂພດ ວັນທີ 16 ພຸ້ນ ໄກ ເອົາເຄີໆ ນີ້ແມ່ ເອົາປະມານແຕ່ 10 ນີ້ເຮົາກໍຍັງວ່າໜາແລ້ວເດ້. ອໍ ວັນທີ 6 ປະມານວັນທີ 10 ນີ້ບໍ່? ປະມານນັ້ນ ມີຮອດ 16 ແມ່ນບໍ່? ເຈົ້າ ຢູ່ບ້ານມີໄວແລ້ວເພິ່ນພາກັບໄປທຳງານ ໄປສູ້ງານຕໍ່. ເຖົ້າແກ່ເປັນແນວເລີ ເຖົ້າແກ່ຫະ? ເຖົ້າແກ່ບໍ່? ແມ່ນ ເພິ່ນກະດີ ຮັກແພງເຮົາ. ເພິ່ນກະດີຢູ່ ແຕ່ດີຢູ່ ເພິ່ນເປັນຄົນອີສານ ແລ້ວເພິ່ນມັກເວົ້າ. ອໍ ເຈົ້າ ແບບວ່າເພິ່ນກະຄອຍບອກເຮົານັ້ນແຫຼະເນາະ ຢ້ານແບບວ່າທຳງານຜິດພາດ. ແບບຢ່າໃຫ້ງານລະອຽດ. ແມ່ນ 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 ເຮັດຜິດພາດເພິ່ນກໍບອກ. ແມ່ນ ເຮົາກໍເຂົ້າໃຈຢູ່. ແມ່ນແຫຼະ ເພິ່ນກໍຄອຍບອກ ຄອຍສອນເຮົາ ຢ້ານງານຜິດພາດນະ. ວ່າແລ້ວກະ ຢ່າໃຫ້ເຮົາເປັນຄົນເກັ່ງຫັ້ນແຫຼະ ວ່າແລ້ວກະເນາະ. ແມ່ນ. ຢາກຖາມວ່າ ໄປທຳງານຢູ່ເມືອງໄທຫັ້ນ ໄດ້ຫຍັງແດ່ນະ ຈາກການໄປທຳງານຢູ່ປະເທດໄທຫະ? ແບບວ່າໄດ້ຄວາມຮູ້ຫຍັງແດ່ນະ ຄວາມຮູ້ ຈາກການທຳງານນະ? ຖ້າເປັນຮ້ານອາຫານ ເຮົາກະຊິຮູ້ຈັກການເຮັດອາຫານ ເນາະ. ເພາະເຮົາເຮັດແຕ່ຮ້ານອາຫານເດ້ ເຮົາກະ ໂອ້ ບໍ່ໄດ້ເຄີຍເຮັດແບບແມ່ເບາະແມ່ບ້ານ ເຮົາກໍບໍ່ເຄີຍ. ເຈົ້າ. ເຮົາມີມັກຝ່າຍນັ້ນ ເຮົາມັກແຕ່ແບບວ່າເຮັດອາຫານແບບ ເຮັດອາຫານກະ ແມ່ນ ຖ້າມີທຶນມີຮອນກໍສາມາດມາເປີດຮ້ານ. ແມ່ນ ຖ້າມີທຶນກໍສາມາດມາເຮັດໄດ້ຊີ້. ໂອ້ ເຈົ້າ. ມັນເປັນອາຫານຝຣັ່ງຈັ່ງຊີ້ນະ ແບບ ມາອາຫານຕ່າງປະເທດບໍ່? ເປັນສະເຕາະ ສະເຕັກ ແບບສະປາເກັດຕີຫຍັງຜັດ ເຮົາເຮັດຈັ່ງຊີ້ແບບ ອໍ ເປັນທອດເປັນຂາຍ ເຮົາທອດຈັ່ງຊີ້. ອໍ ແມ່ນໜ້າລະ ແບບອັນຄ່າແຮງເພິ່ນຈຶ່ງສູງເດ້ ແບບວ່າອາຫານຕ່າງປະເທດ. ແມ່ນ ເພາະວ່າເຮົາຂາຍໃນລິມທາງແບບນີ້. ໂອ້ ຂາຍໃນອັນຟຸດບາດແຫຼະ ເຮົາຕ້ອງຂົນຂອງແບບເປັນລົດເຂັນຈັ່ງຊີ້. ເຈົ້າ ເຈົ້າ. ອັນນີ້ຄືເອື້ອຍເພິ່ນໄດ້ໄປທຳງານຢູ່ປະເທດໄທເນາະ. ເພິ່ນກະໄດ້ປະສົບການຫຼາຍຢ່າງ ໄດ້ເຫັນ ຫຼາຍຢ່າງ ຫຼາຍຢ່າງເນາະ ຄວາມຈະເລີນຮຸ່ງເຮືອງຂອງປະເທດໄທ ການໄປການມາສະດວກສະບາຍ ການຢູ່ການກິນເນາະ. ແມ່ນ. ສະດວກສະບາຍກວ່າບ້ານເຮົາຫຼາຍ. ບ້ານເຮົາ ຢາກໄປໃສກໍສະດວກສະບາຍ ນັ່ງເຮືອນັ່ງລົດ. ແມ່ນ. ເຄີຍໄປນັ່ງບໍ່ລົດໄຟໃຕ້ດິນ ລົດໄຟ MRT? ເຄີຍໄປຢູ່ ເຮົາໄປຫຼິ້ນແບບເວລາເປັນສົງການແຫຼະ ເຮົານັ່ງ ໝູ່ດອກພາໄປ ແຕ່ຕົວເອງໄປບໍ່ເປັນ. ເປັນ ຕົວເອງນະໄປບໍ່ເປັນ. ອໍ ເປັນແນວເລີ ຮູ້ສຶກຕື່ນເຕັ້ນບໍ່? ກໍຖືວ່າເປັນປະສົບການຊີວິດຄັ້ງໜຶ່ງອີກເນາະ ໄດ້ໄປເຫັນທຸກຢ່າງ ຢູ່ບ້ານເຮົາບໍ່ມີແຫຼະແບບນັ້ນນະ. ເຈົ້າ ມີແຕ່ຂີ່ລົດແບບນີ້ນະ. ມີແຕ່ຂີ່ມໍເຕີໄຊກັບລົດອີແຕັກ ຫຼືອີແຕນ. ເຈົ້າ. ລົງໄຮ່ລົງນາບ້ານເຮົາ. ແມ່ນ. ເອົ້າ ຂອບໃຈຫຼາຍໆເດີ ເພິ່ນວ່າຊິໄປທຳງານຢູ່ເມືອງໄທແລ້ວ ມາຢູ່ບ້ານເຮົາກະມີໝູ່ ມີໄດ້ຮອດເງິນຮອດຄຳເນາະ. ຢູ່ກະມີລາຍຮັບ. ແມ່ນໆ ເພາະວ່າຄິດຮອດປະເທດໄທ ຄິດເຖິງ. ແຕ່ລາຍອອກເຮົາກະມີໄວຈັ່ງຊີ້ນະ. ແມ່ນ ຢູ່ເມືອງໄທບັດມີງານໃຫ້ເຮົາເຮັດແບບວ່າໝັ້ນຄົງເນາະ. ແມ່ນ. ມີນາຍຈ້າງຮັບຮອງຈ້າງເຮົາ. ເຮົາກະສິ້ນເດືອນມາເຮົາກະໄດ້ເງິນເດືອນຈັ່ງຊີ້ນະ. ອັນນີ້ເຮົາຢູ່ ແມ່ນ ເຮົາກະຢູ່ຊື່ໆແຫຼະ. ສິ້ນເດືອນມາກະເບິດເງິນເບິດຄຳ ມີຮອດສິ້ນເດືອນຊ້ຳ. ແມ່ນ. ເງິນ 1,000 ເອົາໄປຕະຫຼາດບໍ່ໄດ້ຮອດຜັກ. ໂອ້ ແຕ່ 2,000 ນຳ 2 ມື້. ແມ່ນ ເງິນເພິ່ນແຮງເຟີ້. ເຟີ້ຄັກ. ເຂົ້າຂອງກໍແພງຢູ່ປະເທດລາວເຮົາ. ແສນໆ ຈ່າຍໄປເທື່ອລະແສນ ແສນ ແສນ ມັນໝົດແລ້ວ. ແມ່ນ. ຊື້ອັນກິນແຕ່ລະມື້ກະມີພໍ. ແມ່ນ ເພິ່ນຂະໜົມເຂົ້າຕົ້ມລູກເນາະ. ແມ່ນ. ພໍໄດ້ສົ່ງໃຫ້ພໍ່ໃຫ້ແມ່ໃຫ້ລູກ ວ່າແລ້ວກໍຢູ່ກຸງເທບນັ້ນ. ແມ່ນ ພໍໄດ້ໃຊ້ນຳ. ແມ່ນ. ເພາະທຳມາໄດ້ຍັງຫຍັງເລີຍ ທຳມາຄຳຄິດຢາກເຮັດຫຍັງກໍຢາກເຮັດຢູ່ ແຕ່ວ່າເຮົາກໍມີແຜນຢູ່ ແຕ່ມັນກໍຍັງ ຍັງເກັບອອມ. ແມ່ນ ຍັງຄ່ອຍເກັບຢູ່ຊີ້ນະ. ແມ່ນ ສ້າງບ້ານບໍ່? ແມ່ນ. ເກັບອອມເງິນສ້າງບ້ານ. ວ່າຈະເຮັດເຮືອນ ຈະຊິສ້າງບ້ານຢູ່. ແມ່ນ. ຄືວ່າແລ້ວ ເຮົາໄປນານແລ້ວເນາະ ເຮົາກໍຢາກໄດ້. ແມ່ນນັ້ນແຫຼະ ໄປນານກະບາງທີແບບວ່າເຮົາມີພາລະເດ້ ຕ້ອງລ້ຽງລູກ. ລາຍຈ່າຍເຮົາມັນບໍ່ຄືກັນ. ແມ່ນ. ໝູ່ໄດ້ເພິ່ນ ລາຍຈ່າຍໝູ່ເພິ່ນມີຫຼາຍສ່ຳເຮົາ. ແມ່ນ ແມ່ນ ເຮົາພັດຕ້ອງລ້ຽງລູກ ລ້ຽງພໍ່ແມ່. ແມ່ນ ຄົນທີ່ໄມ່ມີພາລະກໍຄືແບບເກັບກຳ ແບບເກັບອອມໄດ້ໄວ ບໍ່ໄດ້ແບບວ່າພາກທາງໃດນັ້ນນະ. ພາກຢູ່ກໍຄືຊິມີຫຼາຍສ່ຳເຮົາຫັ້ນນະ. ແມ່ນ. ເຮົາກໍຕ້ອງໄດ້ລ້ຽງໝົດເດ້. ແມ່ນ. ພໍ່ແມ່ ອ້າຍເອື້ອຍນ້ອງ ທັງປູ່ທັງຍ່ານຳເນາະ ບໍ່ແມ່ນທີ່ລ້ຽງແຕ່ທາງດຽວ. ກໍຍັງດີທີ່ວ່າເຮົານະໄດ້ໄປທຳງານ ແບບວ່າສົ່ງໃຫ້ເພິ່ນຫັ້ນນະ. ຄັນຢູ່ບ້ານເຮົາບໍ່ໄດ້ສົ່ງທາງໃດເລີຍ. ແມ່ນ. ອັນນີ້ກໍຄືຂອບຄຸນປະເທດໄທເນາະ. ຂອບຄຸນ ກໍບໍ່ໄດ້ລືມບຸນຄຸນເພິ່ນເນາະ. ແມ່ນ ຂອບຄຸນປະເທດໄທ ຂອບຄຸນເຈົ້ານາຍຈ້າງ ຂອບຄຸນທຸກຄົນທີ່ແບບຈ້າງເຮົານະ ຈ້າງງານເຮົາ. ແມ່ນ ຂອບຄຸນນາຍຈ້າງຄົນໄທຫັ້ນແຫຼະ. ແມ່ນ ເຮົາກໍບໍ່ໄດ້ລືມບຸນພໍ່ບຸນຄຸນເພິ່ນ. ແມ່ນ. ເຮົາກໍບໍ່ໄດ້ດູຖູກ. ຖ້າໄມ່ມີປະເທດໄທນີ້ ຈັກຊິໄປທຳງານຢູ່ເຊີເນາະ. ອັນນີ້ກໍ ຊິໄດ້ເລ່ລ່ອນແຖວບ້ານນີ້ແຫຼະ. ແມ່ນ ແມ່ນ ຄືຊິໄມ່ມີແບບວ່າເງິນໄດ້ສົ່ງໃຫ້ລູກ ໃຫ້ພໍ່ໃຫ້ແມ່ ແລ້ວກະແບບຕົວເອງ. ຂອບຄຸນມາກໆເດີ ຈາກໃຈແຮງງານລາວເນາະ. ຂອບຄຸນຫຼາຍໆ ແມ່ນ. ຈ້າ ຂອບຄຸນຈ້າ ຂອບຄຸນນາຍຈ້າງຄົນໄທ ຂອບຄຸນປະເທດໄທທີ່ມີງານຮອງຮັບໃຫ້ຄົນລາວ ແຮງງານລາວທຸກໆຄົນ. ໃຈດີກັບຄົນລາວເນາະ. ແມ່ນ ເອົາ ຂອບຄຸນຈ້າ. ຂອບຄຸນຫຼາຍໆເດີ.